ຜີຍໂສມໜ້າໂຄງການກໍ່ສ້າງໂຮງແຮມຫຼູທີ່ກຳລັງຈະກໍ່ສ້າງໄວໆນີ້ ເຊິ່ງໃກ້ກັບຫ້າງສັບພະສິນຄ້າ ແລະ ຍັງເປັນແລນມາກແຫ່ງໃໝ່ອີກດ້ວຍ. ຖ້າຈະເວົ້າເຖິງປະເທດ ສປປ ລາວ ແລ້ວ ກໍຖືວ່າເປັນປະເທດໜຶ່ງທີ່ນັກລົງທຶນຫັນມາລົງທຶນຫຼາຍຂຶ້ນ ເມື່ອທຽບກັບປີຜ່ານມາ, ບໍ່ວ່າຈະເປັນໂຄງການຂະໜາດນ້ອຍ, ຂະໜາດໃຫຍ່, ລວມເຖິງໂຄງການກໍ່ສ້າງຕຶກອາຄານ ກໍມີຈຳນວນຫຼວງຫຼາຍ. ເຖິງແມ່ນວ່າປະເທດລາວກຳລັງຜະເຊີນກັບພາວະເສດຖະກິດເງິນເຟີ້ກໍຕາມ, ແຕ່ປະເທດລາວກໍຍັງເປັນເປົ້າໝາຍສຳຄັນຂອງນັກລົງທຶນ ທີ່ພ້ອມຈະມາລົງທຶນຢູ່ ສປປ ລາວ ອີກດ້ວຍ. ເມື່ອບໍ່ດົນມານີ້ ມີນັກລົງທຶນຈາກປະເທດຈີນເຂົ້າມາລົງທຶນ ເພື່ອກຽມກໍ່ສ້າງໂຮງແຮມແຫ່ງໃໝ່ໃນນະຄອນຫຼວງວຽງຈັນ ແລະ ໂຮງແຮມດັ່ງກ່າວນີ້ມີຄວາມສູງທັງໝົດ 37 ຊັ້ນ, ເຊິ່ງອຳນວຍຄວາມສະດວກສະບາຍ, ລວມທັງມີຫ້າງສັບພະສິນຄ້າ, ຫ້ອງການ ແລະ ເປັນທັງອາພາດເມັນອີກດ້ວຍ. ໂຄງການກໍ່ສ້າງໂຮງແຮມດັ່ງກ່າວຢູ່ໃນຊ່ວງການກະກຽມໂຄງການ, ປັບສະພາບພື້ນດິນ ເພື່ອກຽມລົງມືການກໍ່ສ້າງໃນຂັ້ນຕໍ່ໄປ. ລວມທັງການອອກແບບອາຄານກໍໃຫ້ຄວາມສຳຄັນ ແລະ ເປັນໂຮງແຮມທີ່ໂດດເດັ່ນທັນສະໄໝອີກດ້ວຍ. ໂສມໜ້າໂຄງການກໍ່ສ້າງໂຮງແຮມຫຼູທີ່ກຳລັງຈະກໍ່ສ້າງໄວໆນີ້ ເຊິ່ງໃກ້ກັບຫ້າງສັບພະສິນຄ້າວຽງຈັນເຊັນເຕີ ແລະ ຫ້າງພາກຊັນ ແລະ ຍັງເປັນແລນມາກແຫ່ງໃໝ່ໃນນະຄອນຫຼວງວຽງຈັນ ເມື່ອໂຄງການກໍ່ສ້າງສຳເລັດແລ້ວ. ນີ້ກໍຖືໄດ້ວ່າປະເທດລາວກຳລັງເລີ່ມຟື້ນຕົວຈາກພາວະເສດຖະກິດຕົກຕ່ຳ ແລະ ພາວະເງິນເຟີ້ ຖ້າທຽບຈາກປີຜ່ານມາ, ເພາະນັກລົງທຶນເລີ່ມຫັນກັບມາໃຫ້ຄວາມສົນໃຈໃນການລົງທຶນໃນປະເທດ ສປປ ລາວ ຫຼາຍຂຶ້ນກວ່າເກົ່າ.